ພີ່ນ້ອງເອີຍ ກາບທັກທາຍສະບາຍດີ ແລະ ສະຫວັດດີເດີ. ເປີດພາບມາມື້ນີ້ກໍແຫຼະເນາະ ນ້ອງໆເພິ່ນຊິໄດ້ມອບຊ່ອດອກໄມ້ໃຫ້ທ່ານຜູ້ມີກຽດເພິ່ນ. ອອກໄປເດີ. ເພິ່ນຍັງບໍ່ໄດ້ອອກ ເພິ່ນຢາກວິລາ ຢາກອອກກຳລັງຢູ່ ເພາະວ່າເພິ່ນຢາກຊີ້ດອກເພິ່ນ. ໄດ້ເດີ. ເຫັນໄໝ ທ່ານໝໍສີວອນ ເຮົາກໍໄດ້ເຈັດໄດ້ໄດ. ຖືວ່າລາຍການຕໍ່ໄປເນາະ ຈະເຊີນຫຼານນ້ອຍເນາະ ບັນດາການນຳເນາະ ຂັ້ນບ້ານເຮົາຈະໄດ້ອາໄສເພິ່ນເປັນຜູ້ເບິ່ງແຍງຄຸ້ມຄອງ ໂຮງຮຽນຊິດີຊິເດັ່ນ ໂຮງຮຽນຊິມີຄວາມສະອາດງາມຕາ ໂຮງຮຽນຊິຈະເລີນຮຸ່ງເຮືອງ ໂຮງຮຽນຊິມີຄວາມພັດທະນາກ້າວໜ້າ ກໍອີງໃສ່ການພັດທະນາການສຶກສາຂັ້ນບ້ານ ກໍຄືອຳນາດຂັ້ນປົກຄອງ ຂັ້ນທ້ອງຖິ່ນ ເປັນຜູ້ໃຫ້ຄວາມຮູ້ ໂອ້ ເຈົ້າ ເຈົ້າ ມອບອັນນີ້ນະ ມອບໂລດອີ່ຫຼ້າ. ເອົາ ເຄົາລົບເລີຍ. ຖ່າຍຮູບນຳເພິ່ນແມ່ນາງ ຖ່າຍຮູບນຳເພິ່ນກ່ອນ. ໄດ້ແລ້ວບໍ່? ໃຜກ້ອງງາມນະ ຖ່າຍເດີ. ງາມເບິດທຸກຄົນກ້ອງນີ້ ເຮັດໜ້າຂາວເນາະ ເຮັດໜ້າຂາວກໍເຮັດເລີຍ ງາມ. ໜຶ່ງ ສອງ ສາມ. ແມ່ນຄວາມນາຍບ້ານວ່າ ໄດ້ ລູກຫຼານນີ້ໂອເຄຢູ່ດອກ ແຕ່ວ່າແມ່ຄູນີ້ບໍ່ໂອເຄປານໃດເດີ ທາງເດີ ນາຍບ້ານເດີ ໄປເບິ່ງເດີ. ໃຈໄວ້ດຽວນີ້ນະ ມີແຕ່ຍ່າງກັບຍ່າງນີ້ ແຕ່ວ່າຄົນທຸກຄົນໂລດ ຖືວ່າແລ້ວໄປແລ້ວຂັ້ນຕອນໜຶ່ງເນາະ. ບາດນີ້ກໍຂໍເຊີນເນາະ ແຂກທີ່ຢູ່ໃນໂຕະຫັ້ນວ່າຊັ້ນ ທາງສະຫະພັນແມ່ຍິງບ້ານ ທ່ານນຳພາໂດຍທ່ານມົນຕາເນາະ ຢູ່ໃນໂຕະຫັ້ນແຫຼະ ອອກມາເບິດ ຄືວ່າເກົ້າທ່ານບໍ່ ໄປເລີຍຜູ້ໜຶ່ງ ເອົາ ອອກມາເບິດເລີຍ ມີທ່ານຢຽບຂອງ ທ່ານທອງມາ ອອກມາ ເພິ່ນໄດ້ຈາກຫຼານນ້ອຍເນາະ. ເຈົ້າ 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 ອອກມາ ອອກມາ ໃສ່ໃຈເຢັນເດ້ ໃຈເຢັນ ອັນເມຍຈັດຄົນຄຳກອງມາເດີ ເຈົ້າເບົາເຮືອນບໍ່ໄດ້ເຂົ້າໄດ້ເຈົ້າຫັ້ນ. ເຈົ້າ ຖືວ່າຕໍ່ໄປກໍຊິເປັນລາຍການຫຼານນ້ອຍເນາະ ມອບແກ່ໄປໃຫ້ບັນດາແຂກໜຶ່ງເນາະ ທີ່ສຳຄັນໃດ ການຍ້ອງການຍໍນີ້ສຳຄັນໃດ ສະນັ້ນແຫຼະກໍຖືວ່າຊິໃຫ້ຫຼານນ້ອຍມອບໃຫ້ ແກ່ດອກໄມ້ໃຫ້ເນາະ ໃນວັນຄູແຫ່ງຊາດທີ່ຈັດຂຶ້ນຢູ່ໂຮງຮຽນປະຖົມບ້ານໂຄກເຮົານີ້ເນາະ. ຈັກທ່ານແລ້ວ? ນາງນ້ຳເຢັນ ນາງນ້ຳເຢັນ ທ່ານນາງນ້ຳເຢັນ ຄົນງາມປະຈຳໝູ່ບ້ານ ຮັບຊ່ອດອກໄມ້ ຄອງລະດັບຄວາມງາມໄດ້ຫຼາຍປີ. ເຂົ້າມາແລ້ວບໍ່? ນາງນ້ຳເຢັນເຂົ້າແລ້ວ. ຫຼີກທາງໄປແດ່. ເລື່ອນໄປ ເລື່ອນໄປ ຫຼານນ້ອຍ ເລື່ອນໄປ. ຈ້າ ຈ້າ ເອົາ ບາດນີ້ຖືວ່າມອບຊ່ອດອກໄມ້ໃຫ້ການຈັດຕັ້ງຂັ້ນບ້ານເນາະ ຫຼືວ່າແຂກຜູ້ຖືກເຊີນວ່າຊັ້ນ. ມອບເລີຍຫຼານນ້ອຍ. ໄດ້ບໍ່? ໄດ້ບໍ່? ໄດ້ແລ້ວ ຍັງຢູ່. ຕົບມືຊົມເຊີຍ. ກໍຖືວ່າການມອບຊ່ອດອກໄມ້ເນາະ ໃຫ້ບັນດາຄູອາຈານເນາະ ຕະຫຼອດເຖິງການຈັດຕັ້ງ ຄູບາງສ່ວນ ຫຼືວ່າອຳນາດການປົກຄອງເນາະ ຂັ້ນບ້ານ ກໍຖືວ່າສຳເລັດໄປແລ້ວເນາະ. ພີ່ນ້ອງ ຖືວ່າຈົບສິ້ນລົງໄປເນາະ ການມອບຊ່ອດອກໄມ້ໃຫ້ທ່ານຜູ້ມີກຽດຂອງນ້ອງໆນັກຮຽນເນາະ. ບາດນີ້ເດີ ຫຼານນ້ອຍຜູ້ໃດທີ່ກະກຽມວ່າຊິມາອ່ານຄຳອວຍພອນເນາະ ໃຫ້ແຂກ ຫຼືວ່າຄູອາຈານທີ່ມາຮ່ວມໃນງານນີ້ ນາງຂອງຄຳ ນາງເປັນຄົນຫ້ອງ ປ.4 ວ່າຊັ້ນເນາະ ອອກມາອ່ານຄຳອວຍພອນໃຫ້ແກ່ແຂກ ຫຼືວ່າຄູອາຈານເນາະ. ເອົາ ຂໍເຊີນນາງຂອງຄຳ ນັກຮຽນຫ້ອງ ປ.4 ປະຈຳບ້ານໂຄກເຮົານີ້ແຫຼະ ກັບນາງໄພວາເດີ ສອງຄົນເດີ. ອອກມາອັນໜ້ອຍ. ຖືວ່າຕອນນີ້ຖືວ່າຫຼານນ້ອຍ ວັນນີ້ກະນ້ອງໆຊິໄດ້ອ່ານຄຳອວຍພອນເນາະ ໃຫ້ແຂກຜູ້ ສະບາຍດີ ຮຽນທ່ານປະທານ ແລະ ຄະນະປະທານທີ່ເຄົາລົບນັບຖືເປັນຢ່າງສູງ. ຮຽນບັນດາທ່ານຄູອາຈານ ແລະ ໝູ່ເພື່ອນນັກຮຽນທີ່ນັບຖື ແລະ ຮັກແພງທັງຫຼາຍ. ຂ້ານ້ອຍຊື່ນາງກອງມະນີ ຫ້ອງ ປ.4. ຕາງໜ້າໃຫ້ຫຼານນ້ອຍນັກຮຽນຂຶ້ນມາອ່ານຄຳອວຍພອນ. ຂໍອະນຸຍາດ ທ່າມກາງການສະເຫຼີມສະຫຼອງວັນຄູແຫ່ງຊາດ ຄົບຮອບ 31 ປີ, ພວກຫຼານນ້ອຍຂໍສະແດງຄວາມຮູ້ບຸນຄຸນມາຍັງທ່ານຄູຜູ້ປະເສີດດ້ວຍເຖີດ. ບົດກອນອວຍພອນ 7 ຕຸລາ. ສິດຂໍຍໍນົບນອບກົ້ມກາບພະຄຸນຄູກ່ອນແລ້ວ ຜູ້ທີ່ເປັນຄົນສອນສ່ອງທາງໃຫ້ໃສແຈ້ງ ຂຽນບໍ່ເປັນຄູໄດ້ຈັບມືແຕ້ມແຕ່ງ ເພື່ອໃຫ້ສິດຂຽນໄດ້ສອນໃຫ້ສູ່ສູ່ຄົນ. ຄຳວ່າຄູຊື່ນີ້ມີມາກຄວາມໝາຍ ມີອັນໃດຈະກຸນປານປຽບຄູຄົນກ້າ ເຖິງທະເລແມ່ນ້ຳປັດຕະພີຜືນແຜ່ນ ເປັນແສນພັນແມ່ນ້ຳຍັງບໍ່ທຽບເທົ່າຄຸນທ່ານແລ້ວ. ຄູເອີຍ, ພຽງຂໍກົ້ມກາບນອບຍໍມືນົບອວຍພອນຄູ ທ່ານຜູ້ສອນວິຊາສົ່ງມາຫຼາຍນ້ອງ ສິດຂໍຍໍມືໄຫວ້ຂອບໃຈຄູທີ່ສອນສັ່ງ ແນວໃດດີສອນໃຫ້ຮູ້ ທັງຫຼານນ້ອຍຊິຈື່ເອົາທ່ານເອີຍ. ອວຍພອນທຸກທົ່ວໜ້າ ວາຈາກ່າວເປັນສານ ຂໍໃຫ້ມີສຸກທົ່ວໜ້າ. ພີ່ນ້ອງເອີຍ ຄລິບນີ້ແມ່ນ້ອງແປດກໍຊິໄດ້ຂໍຕົວຈົບຄລິບລົງພຽງສ່ຳນີ້ເດີ. ຝາກພໍ່ແມ່ພີ່ນ້ອງກົດຕິດຕາມ ແລະ ຄອຍເປັນກຳລັງໃຈໃຫ້ແມ່ນ້ອງແປດນ້ອຍແດ່ເດີ. ສຳບາຍດີ ສຳບາຍດີ ພົບພໍ້ກັນໃນຄລິບໜ້າ.